ຂ້ອຍມາຢູ່ປະເທດໄທ ມາເຮັດງານຢູ່ປະເທດໄທ 10 ປີ ໄປລາຍງານໂຕ 90 ວັນ ບໍ່ໄດ້ເສຍຈັກກີບ ແລ້ວເປັນຫຍັງເຈົ້າມາເຮັດຄລິບວ່າເສຍ 200 ຕໍ່ 3 ເດືອນ? ເອົາທີ່ຈິງເນາະ ອັນນີ້ຄືຂ້ອຍອາດຈະເວົ້າບໍ່ໝົດເນາະ ອັນນີ້ຂ້ອຍຊິມາເວົ້າໃຫ້ມັນກະຈ່າງແຈ້ງເນາະ ໃຫ້ມັນກະຈ່າງແຈ້ງຊະ ເພາະວ່າຫຼາຍຄົນ ຫຼາຍຄອມເມັນຂ້ອຍເຫັນນີ້ ຫຼາຍຄອມເມັນນີ້ຍັງເສຍ ບາງຄົນນີ້ 150 ບາງຄົນ 200 ຍິ່ງໜັກໄປກວ່າຫັ້ນ ບາງຄົນ 300 ກໍຍັງມີເດ້ ມາຄິດໄລ່ 300 ເກືອບຄ່າແຮງມື້ໜຶ່ງແລ້ວ 300 ນະ. ນີ້ແຫຼະຄືແບບວ່າພະລັງຂອງໂຊຊຽວເນາະ ການທີ່ເຮົາເຮັດຄລິບລົງໄປແບບນີ້ ເພື່ອຫຍັງ? ເພື່ອຄົນທີ່ເຂົາບໍ່ຮູ້ແທ້ໆ ບໍ່ຮູ້ແທ້ໆ ເຂົາຍອມຈ່າຍເພື່ອຫຍັງ? ເພື່ອຈະໄດ້ທຳມາຫາກິນເນາະ ລ້ຽງຄອບຄົວ ລ້ຽງຕົວເອງ ລ້ຽງຄອບຄົວທາງບ້ານ ເພື່ອອະນາຄົດເນາະ. ອັນນີ້ແຫຼະ ຂ້ອຍຢາກເຮັດຄລິບໃຫ້ຄົນທີ່ບໍ່ຮູ້ ໃຫ້ຄົນທີ່ແບບວ່າຍັງບໍ່ເຂົ້າໃຈໃນເລື່ອງຂອງຢູ່ໃນປະເທດໄທ ເລື່ອງເອກະສານຫຍັງຕ່າງໆນີ້ນະ ປະມານນີ້ນະ. ກ່ອນໜ້ານີ້ຂ້ອຍກໍເປັນຄົນໜຶ່ງເນາະ ທີ່ແບບວ່າບໍ່ຮູ້ເລື່ອງເອກະສານ ບໍ່ວ່າບັດ MOU ເຮັດມາແລ້ວ ເຮົາຕ້ອງໄປລາຍງານຕົວຈັ່ງໃດ ເຮັດຈັ່ງໃດ. ອັນຈິງໆ ເຄສຂອງຂ້ອຍນະ ຂ້ອຍເຄີຍເດ້ ຂ້ອຍໄປເຮັດບັດມາເນາະ ເດືອນ 5 ບໍ່ ຂ້ອຍເຮັດ ເດືອນ 5 ນີ້ແຫຼະ ຂ້ອຍໄປເຮັດບັດມາ ຫຼັງຈາກນັ້ນຂ້ອຍກໍມາ ຂ້ອຍກໍໃສ່ກະເປົາໄວ້ເນາະ ຂ້ອຍກໍໄປແຕ່ລະມື້ ຕື່ນມາຂ້ອຍກໍໄປເຮັດວຽກ ຄ່ຳມາຂ້ອຍກໍມາຫ້ອງເນາະ ຂ້ອຍກໍບໍ່ໄດ້ສົນໃຈ. ຜ່ານໄປ 3-4 ມື້ ເອີຍ 3-4 ເດືອນ ບາດນີ້ຂ້ອຍເຫັນຢູ່ຕິກຕັອກເລື່ອນຂຶ້ນມາວ່າ ຖ້າບັດໃຜກຳລັງຈະໝົດຮອດກຳນົດ ຫຼືວ່າຮອດກຳນົດ 90 ວັນຫັ້ນນະ ຕ້ອງໄປລາຍງານໂຕ ຫຍັງປະມານນັ້ນ. ຂ້ອຍກໍເລີຍມານັ່ງ ມາເປີດເບິ່ງອັນພາສະປອດຂອງຕົວເອງເນາະ ທີ່ເຂົາເຈົ້າສະແຕັມໄວ້ຫັ້ນນະ ມາເປີດເບິ່ງ ມັນກາຍມາເກືອບເປັນເດືອນ. ສຸດທ້າຍແລ້ວເຮັດຈັ່ງໃດ? ຂ້ອຍຍອມເສຍ 2000 ເນາະ ເພື່ອໃຫ້ເຂົາຕໍ່ໃຫ້ຂ້ອຍ ຕຳການໃຫ້ຂ້ອຍໃໝ່. ອັນນີ້ຄືປະສົບການລ້ວນໆ ຂ້ອຍກໍເລີຍອອກມາເຮັດຄລິບ ເພື່ອບາງຄົນທີ່ເຂົາບໍ່ຮູ້ແທ້ໆນະ. ສຳລັບຄົນທີ່ບໍ່ໄດ້ເສຍເງິນ ກະໂຊກດີໄປເນາະ. ເພາະວ່າຫຍັງ? ເພາະວ່ານີ້ ບາງຄົນນີ້ອາດຈະຢູ່ໃກ້ບິກຊີບໍ່ ຢູ່ໃກ້ແຖວແບບສຳນັກງານທີ່ແບບໃຫຍ່ໆ ໃນ ຕມ ຖ້າເຮົາເອົາໂຕເຮົາໄປລາຍງານໂຕໃນ ຕມ ໂດຍຕົງຫັ້ນນະ ອັນນີ້ນະບໍ່ໄດ້ເສຍຈັກກີບ ບໍ່ໄດ້ເສຍຈັກກີບເລີຍ. ແຕ່ວ່າມັນມີອີກຫຼາຍໆເຄສເນາະ ທີ່ແບບວ່າໃຫ້ນາຍໜ້າ ຫຼືວ່າເອເຈັນຊີເຂົາເປັນຕົວແທນຫັ້ນນະ ໃຫ້ເຂົາເຈົ້າໄປດຳເນີນການໃຫ້ ຫຼືວ່າໃຫ້ເຂົາເຈົ້າໄປຕໍ່ໃຫ້ ຝາກພາສະປອດໃຫ້ເຂົາໄປດຳເນີນການໃຫ້ ແບບຊີ້ຫັ້ນນະ ເຈົ້າຕ້ອງໄດ້ເສຍ. ມັນແລ້ວແຕ່ເຄສ ມັນແລ້ວແຕ່ບ່ອນ ແລ້ວແຕ່ສະຖານທີ່ເນາະ ເຂົາຈະເອົານຳເຈົ້າເທົ່າໃດ. ບາງຄົນກໍ 100 ໜຶ່ງ ບາງຄົນສອງຄົນ 130 ບາດ ບາງເທື່ອສອງຄົນ 360 ຈັ່ງຊີ້ນະ. ແຕ່ວ່າເຄສຂອງຂ້ອຍນີ້ 200 ເຄສຂອງຂ້ອຍນີ້ 200 ຂ້ອຍກໍເລີຍຍົກປະເດັນນີ້ຂຶ້ນມາວ່າ ເປັນຫຍັງເຮົາຕ້ອງເສຍ 200 ໃນເມື່ອເຮົາເຮັດບັດແພງຕັ້ງ 12,000 ແລ້ວ. ຂ້ອຍກໍເລີຍຍົກປະເດັນຕົວນີ້ຂຶ້ນມາເວົ້າຫັ້ນນະ ຢາກໃຫ້ທຸກຄົນເຂົ້າໃຈແບບນີ້. ສຳລັບຄົນທີ່ແບບວ່າຢູ່ໃນໃກ້ສຳນັກງານທີ່ແບບມັນໃກ້ແທ້ໆນະ ເຮົາກໍເຂົ້າໄປໄດ້ແລ້ວເນາະ ເຂົ້າໄປໃນ ຕມ ໃຫ້ເພິ່ນລາຍງານຕົວ ໃຫ້ເພິ່ນກອກເອກະສານໃຫ້ເຮົາເນາະ. ແຕ່ມາຄິດໃສ່ຄົນທີ່ແບບຢູ່ໄກເດ້ບາດນີ້ ບາງຄົນນີ້ເຮັດງານທັງເດືອນບໍ່ໄດ້ຢຸດກໍມີໄດ໋ ຢູ່ໃນປະເທດໄທເຮັດງານເບິດເດືອນຢຸດບໍ່ ເດືອນໜຶ່ງເທື່ອໜຶ່ງ ບາງຄົນສອງເທື່ອ ບາງຄົນນີ້ບໍ່ໄດ້ຢຸດ. ບາງຄົນນີ້ເຮັດງານເປັນລາຍວັນເນາະ ເຮັດງານເປັນລາຍວັນ ມື້ໃດຢຸດກໍບໍ່ໄດ້ເງິນຊີ້ນະ ມື້ໃດບໍ່ຢຸດກໍເຮັດງານກໍໄດ້ເງິນຊີ້ນະ. ບາງຄົນນີ້ ໂອ້ຍ ມາຫາເງິນເນາະ ມີເທົ່າໃດໃຊ້ໃຫ້ເບິດ ມີແຮງເທົ່າໃດກໍບໍ່ຕ້ອງພັກນະ ເມື່ອຍມັນກໍອົດເອົາ ສູ້ເອົາ ທົນເອົາຊີ້ນະ. ອັນນີ້ແຫຼະກໍຄືສຳລັບຄົນທີ່ແບບບໍ່ມີເວລາເນາະ ຫຼັງຈາກເລີກງານມາແລ້ວ ຂ້ອຍຢາກໃຫ້ສຶກສາເລື່ອງການກອກຂໍ້ມູນອອນລາຍນີ້. ຖ້າວ່າເຈົ້າເປັນກອກຂໍ້ມູນອອນລາຍ ເຈົ້າເລີກງານມາປຶບ ເຈົ້າກໍໃຊ້ເວລາບໍ່ພໍ 20 ນາທີ 15 ນາທີກໍສຳເລັດແລ້ວເນາະ. ຫຼັງຈາກນັ້ນເຮົາກໍລໍຖ້າເອກະສານ ເພິ່ນຊິສົ່ງມາທາງອີເມວເຮົາເນາະ ວ່າຖືກປະຕິເສດບໍ່ ຜ່ານແລ້ວບໍ່ ຊີ້ນະ ມັນກໍຂຶ້ນມາຫັ້ນ. ຫຼັງຈາກຂຶ້ນມາແລ້ວປຶບ ມັນຈະມີບອກວັນທີຕໍ່ໄປ ເຈົ້າຕ້ອງໄປລາຍງານຕົວກ່ອນວັນທີເທົ່ານີ້ເທົ່ານີ້ເດີ. ສົມມຸດວ່າລາຍງານຕົວວັນທີ 20 ນີ້ນະ ເຮົາກໍຕ້ອງລາຍງານຕົວກ່ອນວັນທີ 10 ຫຼືວ່າວັນທີ 5 ຊີ້ນະ ເພື່ອຈະໃຫ້ຮອດກ່ອນວັນທີ 20 15 ມື້ເດ້. ສະບາຍແມ່ນບໍ່? ແລ້ວເຮົາກໍບໍ່ໄດ້ຫຍຸ້ງຍາກເລື່ອງການເດີນທາງ ເຮົາກໍບໍ່ໄດ້ຫຍຸ້ງຍາກເລື່ອງຄ່າໃຊ້ຈ່າຍໄປອີກ. ອັນນີ້ຄືລະບົບອອນລາຍ ແຕ່ວ່າຕ້ອງເຂົ້າໃຈມັນໜ້ອຍໜຶ່ງ. ຖາມວ່າຍາກບໍ່? ກະສຳລັບຄົນທີ່ຍັງບໍ່ເຄີຍເຮັດກະຍາກໜ້ອຍໜຶ່ງ ສຳລັບຄົນທີ່ເຄີຍເຮັດແລ້ວກະສະບາຍເນາະ ສະບາຍ. ເອົາ ຄລິບນີ້ກໍຝາກໄວ້ສ່ຳນີ້. ສຳລັບຄົນໃດທີ່ຍັງຕິດຢູ່ບ່ອນໃດ ຍັງບໍ່ເຂົ້າໃຈຂໍ້ໃດ ຈຸດໃດ ລອງຄອມເມັນ ລອງແຊັດມາຖາມເບິ່ງເນາະ ຂ້ອຍຊິບອກແຕ່ລະຈຸດ ແຕ່ລະຈຸດໃຫ້ວ່າກອກແບບໃດແບບໃດ. ຖ້າບາງຄົນນີ້ບໍ່ໄດ້ພາສາອັງກິດ ບໍ່ໄດ້ພາສາອັງກິດ ແລ້ວເຈົ້າເສີດຢູ່ໃນກູເກີນຫັ້ນເລີຍ ແຊັດ GPT ເນາະ ເຈົ້າຂຽນເຂົ້າໄປເລີຍ. ສົມມຸດວ່າເຈົ້າຢູ່ປະທຸມທານີຊີ້ນະ ເຈົ້າຂຽນເຂົ້າໄປວ່າ ປະທຸມທານີ ຊ່ວຍຂຽນເປັນພາສາອັງກິດໃຫ້ຜົມໜ່ອຍ. ມັນກະເຈເນີເຣດອອກມາໃຫ້ເຮົາເລີຍເນາະ ມັນຈະເອົາຂໍ້ມູນເປັນພາສາອັງກິດມາໃຫ້ເຮົາ ເຮົາກໍກັອບປີ້ເອົາມາວາງປຶບໆໆໆ ໃສ່ປະມານນັ້ນຫັ້ນນະ. ເອົາ ໂອເຄ ຄລິບນີ້ມັນຈັກຍາວໂພດເນາະ. ໂອເຄ ສ່ຳນີ້ແຫຼະ.